ສະບາຍດີທຸກຄົນ, ຍິນດີຕ້ອນຮັບຕິດຕາມຮັບຊົມຊ່ອງໂອລາອາຄາ. ມື້ນີ້ເຮົາຊິພາທຸກຄົນມາຢາຈະຈະ, ເຊິ່ງຢາຈະຈະນັ້ນມີໄກ່ ແລ້ວກໍມີໄຂ່. ເຮົາຊິອະທິບາຍຕາມຫຼັງ ແລ້ວກໍໄປເຮັດພ້ອມໆກັນເລີຍ, ເຮັດໄປພ້ອມ ແລ້ວອະທິບາຍພ້ອມ. ຕອນນີ້ເຮົາຈະເຮັດເຮືອນໃຫ້ ບ່ອນເຮົາຊິຂ້າໄກ່ເນາະ. ອັນນີ້ເປັນຄວາມເຊື່ອຖືຂອງຊົນເຜົ່າອາຄາ, ຄັນບໍ່ເຮັດບໍ່ໄດ້, ຈຳເປັນຕ້ອງໄດ້ເຮັດ. ຄັນບໍ່ເຮັດຈັ່ງຊີ້ ແລ້ວກະ ຄັນບໍ່ເຮັດຈັ່ງຊີ້ ເຂົາເລົ່າຕໍ່ມາ ຫຼືວ່າສັນນິຖານວ່າ ເຂົ້ານີ້ບໍ່ສະອາດ ຫຼືວ່າເຂົ້າອາດບໍ່ໄດ້ກິນ ບໍ່ໄດ້ຜົນ. ຕອນນີ້ເຮົາຊິໄປຕັ້ງນຳກັນເລີຍ. ໂຕນີ້ກໍຄັກແທ້ ມາແລ້ວທຸກຄົນນີ້ ນີ້ໄກ່ຢູ່ນີ້ເນາະ. ແລ້ວໄຂ່ ໄຂ່ຢູ່ພີ້ ເຫັນບໍ່ທຸກຄົນ? ມີໄກ່ແລ້ວກໍມີໄຂ່ເດີພີ້. ອັນນີ້ເຮົາມາເຮັດນຳກັນເລີຍ. ຈະໄດ້ເຮັດຫຍັງນັ້ນ ຕິດຕາມຮັບຊົມຍາວໆ ພີ່ນ້ອງ. ເຮົາຊິເຮັດບ່ອນນີ້ເລີຍເນາະ, ເຮົາຊິຕັ້ງບ່ອນນີ້ເລີຍ. ມັນເປັນຫຼັກມັນ. ຕອນນີ້ຮອດເວລາຂ້າໄກ່ແລ້ວທຸກຄົນນີ້, ໄກ່ເຮົາຊິນຳອອກຈາກນີ້ເນາະ, ຊິນຳອອກຈາກຄັບຢາ. ພາສາເຂົາກັບມັນກໍຕ່າງກັນເນາະນີ້ນະ, ພາສາຂ້ອຍແທ້ໆມັນເອີ້ນວ່າຄັບຢາ, ແຕ່ວ່າເຊິ່ງປັດຈຸບັນທີ່ຂ້ອຍມາຢູ່ນີ້ ເຂົາເຈົ້າເອີ້ນວ່າມໍຄະ. ໂຕນີ້ມັນມີຄວາມໝາຍເນາະ, ເສັ້ນໂຕນີ້ມັນມີຄວາມໝາຍ. ເຮົາຈະພັນໂຕນີ້. ແມ່ນເລິກເຊິ່ງ ຂ້ອຍກໍບໍ່ຮູ້ຄືກັນ. ກ່ອນອື່ນ ເຮົາຕ້ອງເຮັດຈັ່ງຊີ້ກ່ອນ ໃຫ້ໃສ່ ເອົາໄມ້ໃສ່ສອງເຫຼັ້ມ. ຫຼັງຈາກນັ້ນ ເວລານີ້ເຮົາຊິຂ້າມັນເນາະ ດ້ວຍທ່ອນໄມ້. ເຮົາຊິຂົ້ວໄກ່ທຸກຄົນ.